ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ລົງໃຫ້ການຊ່ວຍເຫຼືອປະຊາຊົນບ້ານໜອງແຕ່ງເໜືອ, ບ້ານປັກແຮດ ເມືອງສີໂຄດຕະບອງ ແລະ ບ້ານປັກແຮດ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ມີຄະນະສະເພາະກິດຂັ້ນນະຄອນຫຼວງວຽງຈັນ, ຂັ້ນເມືອງ, ອຳນາດການປົກຄອງບ້ານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການລົງໄປຢ້ຽມຢາມຄັ້ງນີ້ ເພື່ອເປັນການໃຫ້ກຳລັງໃຈປະຊາຊົນຄອບຄົວທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບຕົກໃນຕອນແລງວັນທີ 22 ມີນາ 2026 ທີ່ໄດ້ເຮັດໃຫ້ປະຊາຊົນໄດ້ຮັບຜົນກະທົບເສຍຫາຍ ເປັນຕົ້ນພື້ນຖານໂຄງລ່າງ, ເຮືອນຊານ ແລະ ວັດຖຸອຸປະກອນຮັບໃຊ້ການດຳລົງຊີວິດປະຈຳວັນຂອງພໍ່ແມ່ປະຊາຊົນ. ການລົງຢ້ຽມຢາມຄັ້ງນີ້ ນອກຈາກພົບປະໂອ້ລົມອຳນາດການປົກຄອງ ແລະ ປະຊາຊົນພາຍໃນບ້ານແລ້ວ, ທ່ານຍັງໄດ້ນຳເອົາວັດຖຸປັດໄຈ, ເຄື່ອງອຸປະໂພກບໍລິໂພກທີ່ຈຳເປັນ ແລະ ເງິນຈຳນວນໜຶ່ງ ໄປມອບໃຫ້ປະຊາຊົນຄອບຄົວທຸກຍາກທີ່ໄດ້ຮັບຜົນກະທົບຈາກໄພຍະໝາກເຫັບຕົກ ເພື່ອເປັນການໃຫ້ກຳລັງໃຈ ແລະ ເປັນການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ. ຂ່າວຈາກວຽງຈັນໃໝ່, ສົມສະຫວັນ.